ແຫ່ກອງເພນນຳກັນ ຢູ່ວັດພູກວາງນີ້ນະ. ວັດພູເພນບໍ່? ປະມານ 9 ໂມງ 9 ໂມງ 10 ໂມງນີ້ນະ ບ້ານດົງ. ໂອ້ ມື້ນີ້ເພິ່ນຍໍຍອດ ບ້ານດົງ ຍໍໂຮງນຳມື້ເນາະ ຂຶ້ນໂຮງນຳມື້ເນາະ. ໂດຍ ເຊໂປນຢູ່ບໍ່ນີ້? ເຊໂປນນີ້ໃກ້ໆນີ້ເດີ. ເຈົ້າສັ່ງຢູ່ ສາຍກອງ ກອງຢູ່ທາງແວ່ທັດໂພນເດ້. ເຂົາເຈົ້າມາສົ່ງບໍ່? ບໍ່ ເຂົາເຈົ້າບໍ່ມາ ແລ້ວເຂົາຊິໃຊ້ລົດແກ່ມາເລີຍ. ເຈົ້າຊິລົງໄປພຸ້ນ ວັນທີ 28 ມັນເດີນ. ມື້ນີ້ບຸກຫ້ອງຄົວນຳກັນອີກມື້ນີ້ພີ່ນ້ອງເນາະ ຢູ່ບ້ານເຮືອນຊານໃໝ່ຂອງທາງລຸງເນາະ ລຸງຄືເກົ່າພີ່ນ້ອງ ແຕ່ວ່າທີມງານພົບພ້ອມໜ້າພ້ອມຕາກັນຫຼາຍຄູ່ຫຼາຍຄົນ. ໂອ້ ປະມານເຈັດແປດເກົ້າຄົນພຸ້ນແຫຼະພີ່ນ້ອງເອີຍເນາະ ກຳລັງຊິກິນເຂົ້າກິນນ້ຳພີ່ນ້ອງເອີຍເນາະ ເບິ່ງນຳກັນວ່າຊິມີຫຍັງແດ່. ເນາະ ເອົາ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ພົບເຈີກັນອີກຄືເກົ່າຄືເດີມເນາະ ກິນເຂົ້າກິນນ້ຳແລ້ວຈັ່ງໄປເຮັດວຽກເຮັດງານຕໍ່ພີ່ນ້ອງ ເບິ່ງນຳກັນວ່າຊິເດີນທາງໄປໃສແດ່ມື້ນີ້ເນາະ. ມື້ນີ້ກໍຖືວ່າຖືໂອກາດເນາະ ພ້ອມໜ້າພ້ອມຕາ ດຽວທາງບໍ່ຊຽງ ດຽວຊິແຈ້ງພີ່ແຈ້ງນ້ອງ ແລ້ວກໍແຈ້ງທີມງານນຳກັນອີກເທື່ອເນາະພີ່ນ້ອງເນາະ ສຳລັບທາງນີ້ແຫຼະພີ່ນ້ອງ ດຽວແຈ້ງນຳກັນເລີຍເນາະ. ເອົາ ຢູ່ດີມີແຮງ ສະບາຍດີພີ່ນ້ອງເດີ. ພໍດີແລ້ວເນາະ ດຽວກິນເຂົ້ານຳ ດຽວມີເລື່ອງລາວມາແຈ້ງນຳເດີ. ວັນທີ 1 ນີ້ແຫຼະ ແຈ້ງພີ່ແຈ້ງນ້ອງທີມງານເຮົາຢູ່ນຳກັນ ເອົາບຸນໃຫຍ່ນຳກັນແຫຼະ ເລື່ອງບຸນດອກ ເນາະ. ເອົາ ບອກຂ່າວກ່າວບຸນນີ້ແລ້ວເນາະ ບໍ່ເອົາບໍ່ສະບຸນ ແຈ້ງນຳກັນອີກຮອບໜຶ່ງເນາະ ບໍ່ໄດ້ພໍ້ໜ້າພໍ້ຕາກັນນີ້ແຫຼະພີ່ນ້ອງ ຜູ້ລາງຄົນກໍຊິເມືອບ້ານ. ຝັ່ງນີ້ຊິເປັນ ອາຈານລາວ ເນາະ ພີ່ນ້ອງເອີຍເນາະ ມາ ອາຈານອີກແລ້ວ ລາວຮ້າຍເດ້ເນາະ. ອາຈານນີ້ມັນໃສ່ຜ້າເຫຼືອງພຸ້ນໃດ. ໂອ້ ເນາະ ເອົາ ໄປ ມາເດີ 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 ເດີ ໂອ້ ຕົວຊົມແຊວກັນຢູ່ ມາ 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 ເດີ ເອົາ ສະບາຍດີເດີພີ່ນ້ອງເດີ. ວ່າຢູ່ເພິ່ນບໍ່ໄດ້ເພິ່ງບາລະມີຂ້ອຍເນາະ ເນາະ ເບິ່ງຊະ ມັນຄືອັນນັ້ນເຮັດຕິ ມຸມກ້ອງບໍ່ໄດ້ພີ່ນ້ອງເອີຍ ດຽວຫັນມຸມກ້ອງອີກກ່ອນຈັກໜ່ອຍ. ເນາະ ໃກ້ບໍ່ຈັນນີ້ໄຄຢູ່ເດ້ນີ້. ເນາະ ໂອ້ຍ ບໍ່ເພິ່ງປຸກລະແມ່ນະ ຕາຍ ກິນເຂົ້າກິນນ້ຳຊ່າງເປັນແທ້ນີ້. ໃສ່ກັນບໍ່? ບໍ່ມັກນະ ກິນແຕ່ນ້ຳ. ໂອ້ ເຂົ້າມື້ຄືນນີ້ບໍ່ນີ້? ບໍ່ໄດ້ ເອົາໄປເລີຍ ລວມກັນໄປເລີຍເດີອາຈານ ລວມກັນບໍ່? ເປັນຈົນງ່ຽງພີ່ນ້ອງນະ ເນາະ ແຕ່ມັນຮັກຢູ່. ມາ ມາ ມາພີ່ ມາພີ່. ເອົາຕົວນີ້ໄປກ່ອນ. ເນາະ ນັ່ງອັນນີ້ ເບິ່ງເດ້ນີ້ ນີ້ມັນຫຼຸດເດ້ນີ້ນະ. ລອງໄປ ລອງໄປ. ບໍ່ນີ້ເດ້ ຄັນຢືນນະ ຢ່າຢືນໃກ້ນີ້ເດີ ມັນທັບຕີນ. ເອີ ແມ່ນແລ້ວ ຂ້ອຍກໍບອກນະ. ບໍ່ ຂ້ອຍຄືຂຶ້ນເທິງໄປແລ້ວ. ມາເດີ ມາເດີພີ່ເດີ. ມາ. ມື້ວ່າວັນທີ 22 ເຫັນທາງ ເຫັນເນາະ ທີ 22 ແມ່ນ ແມ່ນ. ທີ 22 ກໍຂ້ອຍຊິເມືອ. ເຈົ້າຄືບໍ່ເມືອມື້ນີ້? ຂ້ອຍຊິເມືອນຳຕິ. ເມືອມື້ທຳຫຍັງຈະເຂົາຈະ ເຈົ້າຄືເມືອມື້ອື່ນເນາະ. ເຮັດໃຈໃໝ່ບໍ່ວະ? ແມ່ນ ເມືອມື້ອື່ນຍັງທັນຢູ່. ເມືອນຳກັນເນາະ. ຊື້ຜັກເບິດລະ. ຜັກ ລຸງກໍເມືອບໍ່? ເຈົ້າໃສ່ນ້ຳໄດ້ລຸງ. ເອົາມືແຊ່ ໃສ່ນ້ຳໄດ້ບໍ່? ເອົາລຸງກໍເມືອບໍ່? ເຈົ້າໃສ່ນ້ຳແລ້ວມັນຊິເປື່ອຍເບິດຜັກນີ້ນະ. ແມ່ນ ຂ້ອຍເຄີຍເອົາເມືອແຫຼະ ເຈົ້າແຊ່ນ້ຳໃຫ້ແຫຼະ ເອົາເມືອແລ້ວແບບມັນເປື່ອຍເບິດຜັກກູດນະ. ໂອ້ ແມ່ນແລ້ວ. ຄືນໜຶ່ງ ຄືນໜຶ່ງໄປເລີຍນີ້ ມັນຍັງເນົ່າໄວ. ແມ່ນ ຜັກເຂົາເຈົ້າໃສ່ນ້ຳມາແຫຼະ. ເປື່ອຍແທ້. ແຈ່ວຊີ້ນກໍແຊບດີເນາະ. ແຊບ ແຊບ ປັບບັກພິກໄປພຽດ. ໂດຍ. ນ້ຳບັກພິກດິບ ເຜັດບໍ່ເຜັດ. ເນາະ. ຖືກຕ້ອງ ໝູ່ເຮັດກິນແບບນີ້ຖືກຕ້ອງ ເຜັດບໍ່ເຜັດໄວ້ນີ້ເນາະ. ແບບວ່າເຜື່ອເນາະ. ເຜື່ອໝູ່ພວກເປັນກະເພາະ ກະເພາະເນາະ. ຖ້າໃຜມັກເຜັດກໍກິນນ້ຳພິກເນາະ. ໄດ້ແລ້ວ. ເຜົາເລີຍນະ. ໂດຍ ນີ້ກໍເຂົ້າອັນດຽວກັນ ບໍ່ໄດ້ແມ່ນວ່າເຂົ້າເຢັນໄດ້ ອັນດຽວກັນ. ຄັກພີ່ນ້ອງບໍ່? ມັນລົ້ນບໍ່? ມັນກາງຄືນເດ້ເນາະ. ຄັບ ຊິບໍ່ເພື່ອນ ຄັບ ກິນເລີຍ. ແຈ່ວຊີ້ນດຽວກັນ. ໃກ້ໆນີ້ເນາະ ແມ່ນບໍ່? ເພື່ອນນະ ມັນຂາດໄດ້ນະ. ຄົນໜຶ່ງວ່າອັນໄກ່ ຕ້ອງໃສ່ຕຳ. ໄຂ່ໃສ່ບັກ ໃສ່ນີ້ ໃສ່ຜັກ ມີຂຽດນຳເນາະ. ຊີ້ນ. ແມ່ນ. ບໍ່ ເຮົາປ່ອນກິນແບບແຊບກວ່າລາບນະ ມັນອ່ອນເນາະ. ແມ່ນ ແຊບກວ່າ. ເພາະວ່າອີ່ພໍ່ອີ່ແມ່ເຮົາເຮັດກິນມີແບບນີ້ພີ່ນ້ອງ ເພິ່ນບໍ່ໄດ້ລາບເດ້ ມັນໜ້ອຍ ບໍ່ແມ່ນຫຍັງດອກ. ບໍ່ກິນ. ບໍ່ກິນ ມັນລາບແຕ່ນ້ຳຫຼາຍໆເນາະ. ໂດຍ. ຕ້ອງຕຳ ໝູຄົນຫຍັງກໍແຊບຄືກັນນະ. ແມ່ນ. ຂ້າງຊ້າຍຂ້າງຂວາເນາະ. ເອົາບຸນ ເອົາບຸນ ນັ່ງໃກ້ກັນໄດ້. ເປັນຫຍັງນະ? ໄປ. ອັບເດດ ລົງ ລົງຍັງບໍ່ທັນເລີຍ. ລຸງໄປແລ້ວແຫຼະ. ເອົາລູກຂອງເຈົ້າ ຄືກັນ ຈັກໜ້ອຍຢູ່. ມືດມື້ນີ້ ຈັກເປັນຫຍັງ ມືດເບິດ ໃຜກະແປກຢູ່. ມັນສຸກ ວັນເສົາວ່າ. ເອີ ວັນເສົາ. ເຈົ້າຕື່ນສວຍເນາະ. ພໍ່ຍັງອອກມາ. ມືດເບິດຕິ ຍັງນີ້ວະ. ໄດ້ຍິນແຕ່ບໍ່ຕູນວ່າ ຍ່າງລຸງນະວ່າ ຂອງເຮົາແຫຼະ. ໄດ້ຍິນແຕ່ວ່າ ຂອງເຮົາແຫຼະ. ໂອ້ຍ ບໍ່ແມ່ນຂອງເຈົ້າເລີຍ. ບໍ່ໄດ້ອອກມາ ບໍ່ ຂ້ອຍໄດ້ຍິນແຕ່ວ່າບຸນນີ້ລະເຄາະປະຕູ. ຂ້ອຍວ່າຈະປິດໜ້າຕ່າງແລ້ວວ່າ. ໂອ້ຍ ໂທຫາຂ້ອຍ ຂ້ອຍອາບນ້ຳອອກມາ. ໂອ້ຍ ຂ້ອຍຢູ່ຜູ້ດຽວຂ້ອຍ ໂອ້ຍ ຂ້ອຍຕື່ນຕັ້ງແຕ່ 6 ໂມງກວ່າພຸ້ນເນາະ. ຕື່ນມາເຫັນລ້າງຖ້ວຍງ່ວຍໆຢູ່. ເຫັນກ່ອນໝູ່. ຮ້ອງກວກໆຢູ່. ຜູ້ດຽວຂອງເຈົ້ານີ້ ປະຕູຈົມຢູ່ ໃຜຈົມນາ. ຂ້ອຍກັບບ່າວບຸນນັ້ນຍາດຜ້າກັນ ມັນຄືດຶງບອກໆ ຊ່ວງເຊົ້າມາເພິ່ນກອດຂ້ອຍບາດນີ້ ເພິ່ນໜາວ ກອດກັນກໍອຸ່ນແນ່ເລີຍ. ບໍ່ ຂ້ອຍລັກເອົາຜ້າຂົນໜູລຸງຈັນແຕ່ຄືນ ເຈັບຫຼັງເລີຍ. ບໍ່ນະ. ໂອ້ຍ ຂ້ອຍວ່າດຶງ ມາ ບໍ່ຊ່າງນີ້ເພິ່ນແທ້ໃສ່. ມັນເຈັບຫຼັງນະ. ເອົາເສື້ອມາ. ຫົວໄດ້ນີ້ແຫຼະ. ປູຂ້າງນີ້ແຕກຈ້ຳ. ຄັນກ້ອຍ ກ້ອຍຂະໝຸ່ນນຳຂ້ອຍ. ໂພດອີກເນາະ. ອຸ່ນຊຸຍ. ຄຸໃຫຍ່ ເຈົ້າຂອງບ້ານເພິ່ນນີ້ເນາະ. ເຈົ້າຂອງບ້ານນີ້ຄຸໃຫຍ່. ຢູ່ ແຕ່ງຕັບ ເນາະ. ໂພດໂຍ. ໝູ່ຊິເມືອມື້ໃດເຮີ້ຍ? ມື້ເຊົ້ານີ້ມືດແຮງ ມື້ເຊົ້າ. ສິ້ນເດືອນພຸ້ນນະ. ໂອ້ ຮອດເມຍບໍ່? ເອົ້າ ມັນ ມັນຈ່ອຍເນາະ. ກີ່ມື້ເນາະ. ມື້ນີ້ວັນທີ 21 ແຫຼະ. ຄັນວ່າຊິດູແລເຮືອນໃຫ້ດອກ. ບ່າວຍາວຊິວ່າ ເອົ້າ ບ້ານນີ້ກໍບໍ່ມີຄົນຢູ່ແລ້ວພີ່ນ້ອງ ເມືອ. ສານງານຕໍ່ບໍ່? ສູດນັ້ນແຫຼະບ່າວຍາວ. ເພິ່ນກໍຊິໃຊ້ສູດລຸງນີ້ເນາະ ໃຊ້ແທ້ຂົນໜູ ຜ້າຂົນໜູກັນນຸ່ງ ແລ້ວກໍກວາດເຮືອນກວາດຫຍັງນະ. ເອົາເດືອນ 3 ຜູ້ໄດ້ຢູ່ເນາະ. ອາຍຸ ແບ່ງກັນແລ້ວ. ຢູ່ແລ້ວ ໃສ່ຢູ່ 10 ເດືອນກະວັນທີ 1 ວັນທີ 1 ເດີ ແຫ່ກອງເພນນຳກັນ ຢູ່ວັດພູກວາງນະ. ວັດພູເພນບໍ່? ປະມານ 9 ໂມງ 9 ໂມງ 10 ໂມງນີ້ນະ ບ້ານດົງ. ໂອ້ ມື້ນີ້ເພິ່ນຍໍຍອດ ບ້ານດົງ ຍໍໂຮງນຳມື້ເນາະ ຂຶ້ນໂຮງນຳມື້ເນາະ. ໂດຍ. ເຊໂປນຢູ່ບໍ່ນີ້? ເຊໂປນນີ້ໃກ້ໆນີ້ເດີ. ເຈົ້າສັ່ງຢູ່ໃສກອງ? ກອງຢູ່ທາງແວ່ທັດໂພນເດ້. ເຂົາເຈົ້າມາສົ່ງບໍ່? ບໍ່ ເຂົາເຈົ້າບໍ່ມາ ແລ້ວເຂົາຊິໃຊ້ລົດແກ່ມາເລີຍ. ເຈົ້າຊິລົງໄປພຸ້ນ ວັນທີ 28 ມັນເດີນທາງ ຕອນເຊົ້າ. ມັນກໍບິດສິ້ນເດືອນພໍດີ. ເຂົາກໍວ່າຊິສິ້ນເດືອນເນາະ ເດືອນເບິດ 28 ກໍມັນນີ້ 28 ມື້ເດືອນນີ້ນະ ໄວໄດ໋ເດືອນນີ້ນະ. ນຳຂະບວນເປັນຕົ້ນຜ້າປ່າ. ໃຜມີປັດໄຈກະເຮັດເປັນຕົ້ນຜ້າປ່ານຳກໍໄດ້ ຈັກຕົ້ນຈັກໃດ ໃສ່ເກັບກັບກ້ວຍຫຍັງກໍໄດ້ ຕາມຍາເພິ່ນແຈ້ງມາ. ຕົ້ນຜ້າປ່ານີ້ ມັນແລ້ວແຕ່ເຮົາຊິເຮັດຕົ້ນເທົ່າໃດບໍ່ເຮີ້ຍ. ໂດຍ ແລ້ວແຕ່ລຸງ. ແລ້ວແຕ່ ແລ້ວແຕ່ສັດທາ. ແຕ່ວ່າເພິ່ນໃຫ້ຕັ້ງເປັນຂະບວນຕົ້ນຜ້າປ່ານະ. ເຮັດຫຼາຍກໍເຮັດຫຼາຍ. ໂອ້ ມີສ່ຳໃດກໍເຮັດສ່ຳນັ້ນ ເນາະ. ອີງຕາມເນາະ. ອີງຕາມ ແລ້ວກໍແຫ່ບົດແຫ່ອັນນັ້ນເລີຍ ສົງນ້ຳເລີຍ. ໂດຍ ໂດຍ ເນາະ ໄປສຽບໃສ່ລວມກັນຫຼາຍຄົນກໍຈະວ່າມ່ວນເນາະ. ຕົ້ນໃຫຍ່ແລ້ວນະ. ນັ້ນນະ. ສຽບຮ່ວມກັນໄດ້ບໍ່? ຮ່ວມກັນກໍໄດ້. ຜ້າປ່າທີມງານສາຍບຸນ. ຄົນລະແສນໄດ້ ໄດ້ລ້ານໜຶ່ງເດ້. ຂຶ້ນໃນນາມດຽວກັນບໍ່? ນັ້ນແຫຼະ. ນາມດຽວກັນເບິດເນາະ. ນາມດຽວກັນເລີຍ. ເພິ່ນວ່າໃຫ້ຕັ້ງເປັນກອງແຫ່ຜ້າປ່າຊະລາວວ່າ ມັນຈັ່ງໃນນາມອັນນີ້ລາວວ່າ. ເນາະ. ເພິ່ນເລີຍ. ຮ່ວມກັນ. ຮ່ວມກັນ. ລຸງເພິ່ນຢາກໝູ່ນຳກັນ. ເພິ່ນຢາກໝູ່ຢາກທານ ເນາະ. ຮ່ວມຕົ້ນນຳກັນ. ແມ່ນໆ ດຽວອັນນີ້ ເນາະ. ດຽວກໍຊິໄປ ຄຸຍກັນໄດ້ພີ່ນ້ອງ ເບິ່ງກັນແລ້ວ. ກໍຊິໄປສັ່ງເປັນຕົ້ນຜ້າປ່າມາຕັ້ງໄວ້ນີ້. ແມ່ນໆ ຊັ້ນກໍໄດ້ລຸງເອີຍ ເອົາ ມາຕັ້ງໄວ້ນີ້ ເອົາ ຖືວ່າເຮົາມາຂຶ້ນເຮືອນໃໝ່ຢູ່ນຳກັນ. ເອົາຕົ້ນຜ້າປ່າເລີຍກໍໄດ້ເນາະ ຕົ້ນໜຶ່ງ. ແມ່ນ ແລ້ວໃຜມາໝູ່ມາປັກໆໄວ້ ເອົາຕົ້ນໃຫຍ່ໆໂລດ. ນີ້ໃສ່ກໍໃສ່ນີ້ ແລ້ວກໍ ລຸງເພິ່ນຢາກເຮັດນຳກໍ ໂດຍ ລວມກັນ. ແມ່ນໆ ເຮົາຕ້ອງໄປສັ່ງຢູ່ໃສບໍ່ຊຽງ ມາຕົ້ນຜ້າປ່າບໍ່? ດຽວໃຫ້ທາງຍ່າເພິ່ນເຮັດໄວ້ໃຫ້ກໍໄດ້. ໂດຍ ໃຫ້ເພິ່ນເຮັດມາໃຫ້ເດີເນາະ ບໍ່ຈັນເນາະ. ດຽວຊິເຂົ້າໄປແວ່ໃຫ້ທາງຍ່າເພິ່ນເຮັດໄວ້ໃຫ້ ແລ້ວຊິເອົາຕົ້ນມາຕັ້ງຢູ່ນີ້ ເຮືອນລຸງນີ້. ແມ່ນໆ ມົງຄົນບ້ານເຮົາ. ແມ່ນ ເນາະ ໝ່ອງຢູ່ໝ່ອງເຊົາເຮົາ. ໂອ້ ເປັນມົງຄົນເດ້. ໂດຍ ເປັນສິລິມົງຄົນ. ໂດຍ ໂອ້ຍ ແມ່ນແຫຼະ ແມ່ນແຫຼະ ພີ່ນ້ອງເອີຍເນາະ ອາຈານເນາະ. ແມ່ນໆ ກໍໄດ້ບຸນນຳ. ເຫັນດີນຳກັນເນາະ. ເຈົ້າທີ່ເຈົ້າທາງນີ້ ພໍດີແລ້ວເພິ່ນກະເນາະ ໃຫ້ບຸນໃຫຍ່ກຸສົນນຳ ເວົ້າເນາະ. ດຽວຊິໄປແຈ້ງໃຫ້ທາງຍ່າເພິ່ນເຮັດຕົ້ນໄວ້ໃຫ້ ໃຫ້ພີ່ນ້ອງເພິ່ນ ໂດຍ ເພາະວ່າມື້ນີ້ເພິ່ນປະຊຸມເດ້ ທາງວັດນະ ປະຊຸມທາງພີ່ນ້ອງໃຫ້ຮັບຮູ້ເລື່ອງລາວນີ້ແຫຼະ ວ່າທີມງານເຮົານີ້ຊິມີທອດຖວາຍຂອງເພນ ວັນທີ 1 ຊິໄດ້ໃຫ້ທາງເພິ່ນເຮັດ. ໄດ້ສຽງດັງກ້ອງໄປກ້ອງວານເນາະ. ໂດຍ ແລ້ວຫຍັງວະ. ມາເປັນກຸ່ມເປັນໝູ່. ລວມກັນຫຼາຍຄົນຊີ້ນະ ຄັກຢູ່. ໂດຍ ເອົາຕົ້ນໃຫຍ່ໆໂລດເນາະ. ແມ່ນໆ ເອົາປະມານຊ່ຳມັນອັນນີ້ເນາະ ຄວາມສູງເນາະ. ໂດຍ ໂດຍ ຊ່ຳນີ້ແຫຼະ ຊ່ຳມັນຕັ້ງກ້ອງ. ໂດຍ ຊ່ຳຂາກ້ອງນະເນາະ. ອີ່ມອົກອີ່ມກຸສົນນຳກັນ. ດຽວຂ້ອຍຊິແກ່ໄປເລາະແຖວບ້ານສະຫຼົງຊະແລ້ວນີ້. ໂອ້ ໄດ້ເດ້ຫາເນາະ. ເອົ້າ ປັກຄົນລະອັນນີ້ເນາະ ໝູ່ ພາແຜ່ບຸນເດີ. ໂອ້ ໂດຍ ແມ່ນລະ ເນາະ ບໍ່ບຸນເນາະ. ເອົາຢູ່ ໂດຍ ນີ້ແຫຼະເປັນ ໄປເດີຂ້ອຍນະ. ເຊີລົງໄປນີ້ ດຽວຊິໃຫ້ທາງຍ່າເພິ່ນເຮັດໄວ້ໃຫ້ເລີຍ ແລ້ວກໍນຳຕິດລົດໄວ້ຫຍັງ ທາງເທິງພີ່ນ້ອງເພິ່ນປັກທຳບຸນນຳ ມີຕົ້ນມີສຽບນຳ ເຮົາບໍ່ໄດ້ເຮັດຊອງເດ້. ກິນແລ້ວມັນນ້ຳຍ່ອຍນະ. ຂອບໃຈເດີ ຂອບໃຈ ເຮົາອາບນ້ຳໄດ້ກ່ອນເດີ. ອີ່ມແລ້ວເຮີ້ຍ. ຍັງບໍ່ອາບນ້ຳບໍ່? ຫອມກຸ້ມນ້ຳ ຍັງ ຍັງ ຍັງຄັບ. ອາບແລ້ວ. ເພີ່ມກໍຍັງ ຍັງ ຍັງ ຍັງ. ເອົາ ເຮີ້ຍ ກິນເນາະ. ຄົນດຸກໍແບບນີ້ ໄປອາບນ້ຳໄວ. ເວົ້ານີ້ວ່າຈັນ ບໍ່ວ່າແລ້ວວ່າ ເຮົາລຸກແຕ່ເຊົ້າຄືກັນແລ້ວວ່າ ເຮົາມື້ນີ້ແລ້ວວ່າ ລາວກ່ອນໝູ່ແລ້ວ. ອາບກ່ອນໝູ່ບໍ່? ເພິ່ນລຸກເດ້ ເພິ່ນລຸກມາ. ໂອ້ຍ ກໍ ອີ່ມແລ້ວບາດນີ້ເນາະ ແຍກຍ້າຍບໍ່ໄດ້. ບອກວ່າເອົາແຈ່ວຊີ້ນຢ່າງດຽວ ເວົ້າຢູ່ ຄືກິນບໍ່ຫຼາຍມື້ນີ້ເນາະ ບໍ່ເບິດຊ້ຳເນາະ ຍັງຫຼາຍຢູ່ເດ້. ຕອນແລງມັນກິນເຂົ້າແຊບ. ເປັນໄງບັດນີ້ ເອົາ ຫຍັບເຂົ້າມາພຸ້ນຊິ ເນາະ ຜັກຫຍ້າຂາຫຸ່ນກໍຫຼາຍແທ້ນີ້ບໍ່ ເນາະ. ອໍ ອີ່ມຄັກບາດນີ້ພີ່ນ້ອງເອີຍ. ຜັກນອກກະ ຜັກກະປ່ຽນມາເປັນສວນເນາະອາຈານ. ເຮົາຕ້ອງລວກນະອາຈານເນາະ ລວກ ລວກຜັກນີ້ນະ ອ່ອນເນາະ. ລວກ ແມ່ນ ມັນຍາກ. ນີ້ພີ່ນ້ອງ ຜັກຈາກທຳມະຊາດ ບໍ່ໄດ້ມີການໃສ່ອີ່ຫຍັງເລີຍພີ່ນ້ອງເອີຍເນາະ. ໂດຍ ບໍ່ໄດ້ປຸງໄດ້ແຕ່ງ ບໍ່ໄດ້ປຸງໄດ້ແຕ່ງ ອັນນີ້ເກັບມາແບບສົດໆ ເອົາໄປປັ່ນເນາະ. ແມ່ນ ປັ່ນໃບບົວບົກນີ້ເນາະ ຄັກເດ້. ໂອ້ຍ ຄັກເດ້ນີ້. ຖ່າຍໃຈ ແມ່ນໆໆ ຊ່ອຍໄດ້ຫຼາຍເລີຍເດ້ພີ່ນ້ອງເອີຍເນາະ. ນີ້ ຖ່າຍ ໂອ້ ມຸມນີ້ກໍຊິ ຜັກແວ່ນກໍມີອີກນີ້ນະ ແກງໜໍ່ໄມ້ເນາະ ເນາະ. ໂດຍ ມີຕູ້ໃສ່ຄັກຢູ່ນະລຸງເນາະ. ຕູ້ໃສ່ຄັກໂລດອາຈານເອີຍ ມີຕູ້ນະ ແລ້ວນະ ມີຂາດຕົວດຽວນີ້ແຫຼະ. ຂາດຕົວດຽວນີ້ແຫຼະພີ່ນ້ອງ ມີແຕ່ຜັກ ເຮີ້ຍ ຖັງໂຟມມາເນາະ ກ່ອງໂຟມເນາະ ກ່ອງໂຟມ. ແມ່ນໆ ແຕ່ຍັງບໍ່ມີແນວແຊ່ເນາະ ຄັນມີແນວແຊ່ນີ້ຊິ ຂອງກິນນີ້ຊິໄດ້ເຖິງຢູ່. ກິນບໍ່ເບິດມັນຍັງຊິເນາະ. ນີ້ຄືແບບນີ້ເດ້ ເຮົາກິນບໍ່ເບິດ ເຮົາກະເອົາເຂົ້າຕູ້ມ້ຽນ ແລະແຊ່ມ້ຽນ ບັດເຮົາຫິວແລ້ວມາກິນອີກ. ອາກາດຮ້ອນມັນຢາກເສຍງ່າຍເດ້. ແມ່ນ ໂດຍ ເວລາເຮົາ ເພາະວ່າເຮົາໃສ່ຜັກໃສ່ຫຍັງໄປເດ້. ເອົ້າ ແຊບ ເນາະ. ແຊບ ແຊບ ອີ່ມເນາະ ກິນຫຼາຍຄົນເພາະວ່າແບບ ເຈົ້າກິນຂ້ອຍກິນແຫຼະ ຄືວ່າ ເອີຍ ໄປອາບກ່ອນໄປໄໝ? ບໍ່ ເຮົາກິນເຂົ້າແລ້ວ ເອົ້າ ມາໃສນີ້? ໝູມາ ມັນຂຶ້ນມາແລ້ວບາດ ເນາະ. ເອີ ໂອ້ ສອງສາມໂຕ ເປັນທາງເຮົາເລີຍໄດ້ບໍ່? ລ້ຽງ ພວກມັນຍັງກິນໄດ້ຫັ້ນ ບໍ່ໄດ້ແລ້ວບາດນີ້. ໝູມາໃກ້ໆເນາະ. ຮອບໜ້າຂ້ອຍເອົາເຕັນມາແລ້ວບາດນີ້. ເອົາມາບາດນີ້ ເຈົ້າແລ້ວບາດນີ້ ໄປບາດນີ້ ເອົ້າ ຢູ່ນີ້ແລ້ວມື້ຄືນ. ນອນນຳກັນແລ້ວບາດນີ້ ພີ່ນ້ອງເອີຍ. ໄປ ສອດເສົາເລີຍ. ເພາະວ່າ ໂອ້ຍ ກິນຄັບ ມື້ຄືນນີ້ບໍ່ມີແນວປູກ. ຜ່ານເລີຍຕິ ຕອກລວມກັນໄວ້ແລ້ວກໍ ໃຈຢາກໄດ້ເສື້ອ. ເອົາໄປ ເກັບກ່ອນເຖາະ. ຂອບໃຈ ຂອບໃຈ. ມີຫຍັງກໍມາສົມທົບກິນນຳກັນ. ປູນອນກໍໄດ້ ເຮົາກາງເຕັນແລ້ວເຮົາກໍນອນ. ແຕ່ວ່າໜ້າຮ້ອນມັນ ເຮົາກາງເຕັນເປັນຈັ່ງໃດ ເຮົາຮ້ອນແຫຼະ. ເອົາ ໜ້າຮ້ອນ ໄປລະປະຕູນ. ໜ້າຮ້ອນນອນລຽງກັນເດີ ໜ້າຮ້ອນ. ເຮົາເປີດພັດລົມເນາະ. ເກັບກ່ອນບັດນີ້ເນາະ ຖ້ວຍບ່ວງ. ອັນນັ້ນ ເນາະ ໃຊ້ ຜູ້ໃດຍັງບໍ່ໄດ້ເດ້ ນອນລຽງກັນ. ໃສ່ມາພີ້ກໍໄດ້ ມາຂ້ອຍເກັບມາ. ຂ້ອຍລອງບ່ວງບໍ່? ເອົາ ໃຜຊິເອົາກໍເອົາ. ອາຈານ ອາຈານ ຊ່ວຍສະຫຼັກດ້ວຍ. ຮະ ອາຈານບໍ່? ອັນນີ້ໄດ້ ນາງຖ້ວຍເນາະ. ຍັງເຫຼືອວ່າເພິ່ງ ຍັງເຫຼືອວ່າເພິ່ງ. ເອີ ເພິ່ງຊະ. ວ່າດອກ ແຕ່ວ່າກິນກໍບໍ່ ກິນກໍບໍ່ໄດ້ກິນນຳໝູ່ເດ້ ລ້າງຖ້ວຍບໍ່? ເອົາເດ້ ກິນ ເອີ ໄວ້ແລ້ວ. ເອີ ກິນຖ້າເດ້ ດຽວຕອນແລງເຮົານັ້ນເນາະ. ເອົາ ອັນນີ້ຈະໄປແຍ່ງຂອງບ່າວຕູນເພິ່ນໄດ໋ນີ້ນະ. ແຈ່ວມັກບໍ່? ໂອ້ ຂອງເຮົາຕ້ອງຫາໝົກຫ້ວຍເນາະ ໝົກແດງ. ລະວັງອັນນີ້ແດ່ ແດ່ນີ້ ເອົາຈໍນີ້ມາວຽນໄດ໋ ກັບເຂົ້າກັບນ້ຳໄວ້ສູງໆເດີ ເອົາຈໍນີ້ມາວຽນສອງໂຕລະ. ຈໍແບບ ໂອ້ ຖ້າຫ້ອຍຕ່ຳໆບໍ່ໄດ້ເດ້ ອາຫານການກິນນະ. ມັນຕິບເຂົ້າແລ້ວມັນຊິຄາບໄປ. ອາບນ້ຳກ່ອນເດີ ຂ້ອຍເດີ. ທີ່ເຮົາ ຊຸມເຮົາບໍ່ຢູ່ ໄປເນາະ ແຍກຍ້າຍກັນ ເຂົ້າກິນນ້ຳ. ໄປ ໄປພຸ້ນລະ ລ້າງຖ້ວຍລ້າງບ່ວງໄວ້. ມີຢູ່ລະວ່າສັນໄລ. ມັນມີຄົນບໍ່ຫຼາຍ. ໃຊ່ອັນພອຍຄັດບໍ່ມີບໍ່? ໝໍ້ນີ້ແຊ່ໄວ້ ໝໍ້ນີ້ລ້າງໄວ້. ບໍ່ ເອົານ້ຳຖົ່ວໄດ້ເຖົ້າ. ເຮີ້ຍ ແຊ່ໄວ້. ເອົ້າ ໃຊ່ວ່າຂອງປະທານປ້ອງ ມັນເຈັບທ້ອງເດ້ເນາະ. ກິນແຕ່ແຈ່ວແລ້ວນະ ໄປເຈັບທ້ອງ ມັນຊິຫຍຸ້ງອີກແຫຼະ. ເອົາລ້າງເອົານີ້ກ່ອນ. ອ່ະ ຫັ້ນລະ ຄັນອັນນັ້ນກະມີເວລາກະລົງເຂົ້າໄປເບິ່ງວັດເດີ ບ່າວບຸນເດີ ເຈົ້າເດີ. ໂດຍ ໄປເບິ່ງກັນຢູ່. ແຕ່ວ່າຂຶ້ນຫົງແລ້ວບໍ່ຈັກ. ເບິ່ງຍົກຫົງ ເພາະວ່າໄປສົ່ງອາຫານໃຫ້ທາງຊ່າງເພິ່ນຢູ່ວັດຕອນແລງວານນີ້. 6 ໂມງແລງ. ຂຶ້ນແລ້ວບໍ່ຫົງ? ຍາວແລ້ວ ປະມານ 8 9 ໂມງນີ້ແຫຼະ. ຂອງມື້ນີ້ບໍ່? ແມ່ນ. ເອົ້າ ຄືວ່າມື້ວານນີ້ ຄືວ່າມື້ນີ້ ມື້ວານນີ້ ປ່ຽນໃໝ່ບໍ່? ຈັ່ງວ່າແຫຼະ. ໜ້າຈະແມ່ນມື້ນີ້ຊະເນາະ. ເພາະວ່າ 6 ໂມງກໍໄປສົ່ງລາບ. ແມ່ນ ມື້ອື່ນເພິ່ນຊິ ຕາມເພິ່ນຊິຂຶ້ນຫົງ ແຕ່ມື້ດຽວບໍ່ແລ້ວດອກ. ຫຼາຍມື້ຢູ່. ນີ້ເອົາ ຫຼາຍຢ່າງໃຫ້ເດີ ເດີ ເນາະ. ລຸງເຫີມເນາະ ຕະຫຼອດເລີຍລຸງເຫີມ. ໂອ້ ຂ້ອຍບໍ່ແມ່ນຄົນແບບນັ້ນ. ລ້າງກິນເລີຍ ລ້າງເລີຍ ງ່າຍພີ່ນ້ອງເອີຍ. ມັນຕ້ອງແຊ່ໄວ້ເນາະ. ມັນກໍຍາມມັນຊິໄປໃສ່ ໂອ້ຍ ມາລ້າງເອົາ. ບໍ່ມີສຽມເນາະ ມັກນີ້ແປງຄອງໃຫ້ມັນລົງ ນ້ຳມັນໄຫຼລົງໄປພຸ້ນ. ມາຄາດໃຫ້ມັນມາກວດ ຂອນໄມ້ອັນນີ້ກິ້ງອອກໄປເນາະ ໃຫ້ມັນອັນນີ້. ຫ້ອງນ້ຳນີ້ຊິມີຢູ່ສອງ ຢູ່ໃນພຸ້ນໜຶ່ງ ຢູ່ນີ້ໜຶ່ງ. ໂດຍ ອ່ະ ພໍໄດ້ແລ້ວ ສອງລະບົບ. ໂດຍ ໂດຍ ເປັນບາດເດີດອກ ເປັນເທື່ອໄດ້. ໄປເນາະ ດຽວ ແລ້ວພີ່ນ້ອງເອີຍ ແຈ້ງບອກກ່າວຂ່າວບຸນ ບຸນໃຫຍ່ນຳກັນອີກເນາະ. ໂດຍ ເພາະວ່າໃນຮອບ ອາດຈະເປັນໃນຮອບ 1 ປີນີ້ກໍໄດ້ທີມງານ ເພາະວ່າປີທີ່ແລ້ວນີ້ແຫ່ຫຍັງກໍ ແຫ່ຜ້າປ່າເນາະ. ປ່າ ກໍຜ່ານມາແລ້ວພີ່ນ້ອງ ປີນີ້ກໍຈະຢູ່ວັດນີ້ອີກຄືເກົ່າ. ຜ້າປ່າກັບອັນນີ້ ຍົກຍອດເສົາຟ້າ ຍົກຍອດເສົາຟ້າເນາະ ປີທີ່ແລ້ວ. ຄົບປີໜຶ່ງແລ້ວເດ້ ຄົບປີໜຶ່ງ ປີນີ້ກໍມາຕໍ່ກັນອີກ ທັງແຫ່ກອງເພນ ອັນນັ້ນກໍຄະນະຕົ້ນຜ້າປ່າ ພີ່ນ້ອງເອີຍ ມີເທົ່າໃດກໍປັກໃສ່ເດ້ ບໍ່ຊຽງຊິລົງໄປວັດໄດ້ໃຫ້ຍ່າເພິ່ນເຮັດຕົ້ນຜ້າປ່າຕົ້ນໃຫຍ່ໆເລີຍ ປະມານຊ່ຳນີ້ແຫຼະ ເພາະວ່າເພື່ອພີ່ນ້ອງຢາກຮ່ວມໂມທະນາຕໍ່ຍອດນຳທາງວັດທາງວາ ກໍສາມາດປັກໆໆ ກໍໄດ້ ກໍຂຽນຊື່ໃສ່ເລີຍ. ໂອ້ໂຫ ອັນນີ້ເນາະ. ບັດເຮົາມາຢູ່ພີ້ ເຮົາຢູ່ກິນຢູ່ຊີ້ ເຮົາກໍເຮັດແບບນີ້ເນາະ ບັດເມືອບ້ານນະ ບໍ່ໄດ້ຄ່ອຍໄດ້ເຮັດໃດພີ່ນ້ອງ ມີແຕ່ທາງລູກເມຍເຮັດ ທັງທີ່ວ່ານານໆທີເມືອນະ ຊິຊ່ອຍເຂົາເຈົ້າໄດ້ບາງເທື່ອ ມັນບໍ່ມີເວລາຊັ້ນໄປ ບາງເທື່ອກະ ໄປຫັ້ນໄປນີ້ມາ ແລ້ວກະຄ່ຳມືດ ແທບຈະບໍ່ມີເວລາຊ່ອຍທາງລູກເມຍເລີຍ ເມືອບ້ານກໍລ້າງຖ້ວຍລ້າງບ່ວງກະ ເຮັດນຳລູກເມຍກັນ ມັນກໍ ມາມື້ນີ້ ໂອ້ຍ ພີ່ນ້ອງ ຢ່າງເລີຍ ເນາະ ພີ່ເຮັດເອງຕິເພິ່ນເນາະ ເຮັດເອງຕິເພິ່ນ. ມີສຸກແລ້ວບໍ່ຕິ? ຍັງນະ ພຸ້ນແດ່ນີ້ ຄາຄໍເນາະ ໂອ້ຍ ເອົາຫຼາຍເດ້ນີ້ ໄປຊື້ ຕ້ອງມີຊື້ກະລະມັງ ຫຼືວ່າມາໄວ້ເນາະ ກະລະມັງຍົກແຊ່ໄວ້ ລ້າງໄວ້ ເນາະ ຍົກໄປໄວ້ຊັ້ນເລີຍບໍ່? ໃສ່ໄດ້ບໍ່? ເບິດບໍ່? ມາ ໂຕນີ້ບັດບໍ່ມີ. ເອົາແຊ່ໄວ້ນີ້ກ່ອນ ມັນ ເຂົ້າມັນກະແລ້ງພີ່ນ້ອງ. ຊະເນາະ ກິນເຂົ້າກິນນ້ຳແລ້ວຮຽບຮ້ອຍແລ້ວ ແຍກຍ້າຍບາດນີ້ເນາະ ເຮົາໄປທາງໃດກັນແດ່? ທາງອາຈານກໍເດີນທາງມື້ນີ້ ໂດຍ ເດີນທາງມື້ນີ້ເດ້ພີ່ນ້ອງ ໂດຍ ເຈົ້າ ອໍ ຄືວ່າແລ້ວ ພຸ້ນແຫຼະ ວັນທີ 25 25 ບໍ່ ເດີນທາງ 25 ກັບ 28 ພຸ້ນແຫຼະກັບຂຶ້ນມາ. ຂ້ອຍກະໜ້າຊິ 24 ບໍ່ 24 ກັບ 25 ກະຊິເດີນທາງມາພີ້ຄືກັນນັ້ນແຫຼະ ປະມານນັ້ນແຫຼະ. ໄປຊະເນາະ ລາເດີພີ່ນ້ອງເດີເນາະ ຕາມນັ້ນແຫຼະພີ່ນ້ອງເນາະ ຢູ່ດີມີແຮງເນາະ ຄ່ອຍມາຄ່ອຍໄປ ເດີນທາງກະ ຈັກຊິໄປທາງໃດບາດນີ້ພີ່ນ້ອງ ໂອ້ຍເນາະ. ກິນເຂົ້າອີ່ມມັນກໍຊິຢ່ອນໆເນາະ ບໍ່ລືມແລ້ວ ຊິລົງໄປຫາຍ່າຢູ່ວັດ ໃຫ້ອັນຍ່າເພິ່ນເຮັດຕົ້ນຜ້າປ່າກ່ອນ ຈະໄດ້ມາປັກຫຼັກຢູ່ນີ້ແຫຼະ ເອົາມາຕັ້ງຢູ່ເຮືອນລຸງນີ້ແຫຼະ ຢູ່ນີ້ພີ່ນ້ອງ ມາຮ່ວມບຸນນຳກັນເນາະ ໃນຮອບ 1 ປີ ແລ້ວກໍຜ່ານມາອີກ 1 ປີ ປີນີ້ກໍຊິມີແຫ່ຄືກັນເນາະ ຢູ່ວັດພູກວາງ ເອົາ ຈັ່ງໃດກໍຕິດຕາມຮັບຊົມເບິ່ງນຳກັນເດີພີ່ນ້ອງເດີເນາະ. ລາພີ່ລານ້ອງໄປກ່ອນເນາະ.